ຖືວ່າສຳເລັດແລ້ວເດ້ເນາະ. ຕອນນີ້ເພິ່ນກຳລັງໄປຕິດຮູບພີ່ນ້ອງເນາະ ເພາະວ່າເພິ່ນຈະມາໃສ່ຂອບອີ່ຫຍັງໃຫ້ຕ່າງໆເນາະ ພີ່ນ້ອງເອີຍ. ຖືວ່າສຳເລັດໄປ. ໂອ້ຍ ພີ່ນ້ອງ ດີອົກດີໃຈ ຖືວ່າຄູ່ອື່ນນີ້ຈະໄດ້ໃບແຕ່ງງານກ່ອນ ຈະມາແຕ່ງງານ, ຄູ່ນີ້ແຕ່ງງານກ່ອນ ຈຶ່ງໄດ້ມາໃບນຳຫຼັງ ພີ່ນ້ອງເອີຍ. ຖືວ່າຕອນນີ້ຖືວ່າສຳເລັດພີ່ນ້ອງ ໃບແຕ່ງງານ. ໂອ້ໂຫ ດີໃຈບໍ່? ໂອ້ ດີໃຈ. ສຳພາດເດ້ພີ່ນ້ອງເອີຍນີ້ເນາະ. ໂທ້ ນີ້ ເອົາ ລາວລອງໄຂເບິ່ງດູ ລອງໄຂເບິ່ງດູພີ່ນ້ອງເອີຍ. ນີ້ໃບແຕ່ງງານຖືກຕ້ອງຕາມກົດໝາຍແລ້ວບາດນີ້ເນາະ. ໂອ້ ຂອບທອງດີນັກພີ່ນ້ອງເອີຍ. ນີ້ ລີ້ມານີ້ ມາຢືນຮຽງກັນນີ້ ຈັບໃຫ້ອ້າຍເບິ່ງແດ່ ຈັບໃຫ້ FC ເບິ່ງແດ່. ນີ້ ເອົາ ຈັບຊື່ເດີ ນີ້ ຈະອ່ານໃຫ້ຟັງ. ນີ້ ສຳເລັດພີ່ນ້ອງເອີຍເນາະ ທ້າວທອງໄລ ວັນນາລີ ແລ້ວກໍທາງນາງລີ ນຳສະຫວ່າງ. ນີ້ ພີ່ນ້ອງເອີຍ ນີ້ ຖືວ່າສຸດຍອດ. ຖ່າຍຮູບເດີ. ບັດນີ້ສາວລີ ອ້າຍກໍຊິໄດ້ຕັ້ງສັ່ງສອນນ້ອງເດີ ແນວນີ້ເດີ ຕັ້ງສັ່ງສອນກັນນີ້ແຫຼະຊະເນາະ. ໂດຍ ທີ່ຜ່ານມາອ້າຍກໍບໍ່ທັນໄດ້ເວົ້າ ເພາະວ່າເຮົາບໍ່ໄດ້ໃບອີ່ຫຍັງຖືກຕ້ອງຕາມກົດໝາຍເນາະ. ຕອນນີ້ຖືກແລ້ວ ໃຫ້ນ້ອງເຂົ້າໃຈຈັ່ງຊີ້ ນ້ອງກັບຜົວນ້ອງຈະເປັນຜົວເມຍດຽວກັນບາດນີ້. ຜູ້ອື່ນຈະມາແຈະນ້ອງບໍ່ໄດ້ ແລະນ້ອງກໍຊິໄປແຈະຜູ້ອື່ນບໍ່ໄດ້. ຄັນເລື່ອງແຈະນີ້ ຄັນວ່າໄປແຈະຜູ້ອື່ນແລ້ວ ເຂົາຈະຈັບມາຫ້ອງການອັນນີ້. ອັນນີ້ແລ້ວເຂົາມາມັດອັນໃສ່ໂສ້ນະ ແລ້ວກໍໄປຂັງຢູ່ຄຸກເລີຍ. ສະນັ້ນແຫຼະ ບັດນີ້ນ້ອງຊິໄປໃສ ນ້ອງຕ້ອງບອກຜົວ ບອກອ້າຍ ຄືອ້າຍວ່າແຫຼະ ຜົວບໍ່ຖ້າບອກ ໄປທາງໃດໄປນຳກັນ. ແຕ່ວ່າສອງຜົວເມຍນ້ອງຕ້ອງມາບອກອ້າຍ ວ່າຊິໄປຫຍັງ ພາກັນຫຍັງ ດີຫຼືຮ້າຍຕ້ອງມາບອກອ້າຍໝົດເດີ. ບໍ່ແມ່ນວ່າ ໂດຍ ໂດຍ ບໍ່ແມ່ນວ່າອ້າຍກຳກັບນ້ອງ ເພາະວ່າ ໂດຍ ອ້າຍເປັນຫ່ວງຈັ່ງຊີ້ແຫຼະ ທຸກຢ່າງ ຄືນ້ອງເຫັນນັ້ນແຫຼະ ການໄປການມາທຸກຢ່າງອ້າຍຕ້ອງບໍລິຫານ. ສະນັ້ນແຫຼະ ໂດຍ ຄວາມເປັນຫ່ວງເປັນໃຍ ຖ້າວ່າຜູ້ນ້ອງເກີດຫຍັງຂຶ້ນມາ ເສຍໜ້າເສຍຕາແມ່ນອ້າຍ ໂດຍ ຜູ້ຮັບຜິດຊອບແມ່ນອ້າຍເດ້. ສະນັ້ນແຫຼະ ອ້າຍໃຊ້ໂອກາດນີ້ສອນ ອາດຈະໄປໃສຕ້ອງໄປນຳກັນ. ສາວລີບໍ່ຕ້ອງເຮັດຄືຕອນຕົວເອງບໍ່ມີຜົວໃດ໋ ບັດນີ້ນະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດທຸກຄົນ. ສະບາຍດີ ບໍ່ວ່າຈະຢູ່ພາຍໃນ ຫຼື ຕ່າງປະເທດເນາະ. ຄລິບນີ້ເຮົາຊິໄປຫຍັງ ສາວລີ? ໄປງານເຂົາ. ໄປງານເຂົາ ວ່າໄປ ໄປງານເຂົາ. ບ່າວຫຼາຍເດ ໄປຫຍັງ? ໄປເຊັນບັດແຈ້ງນັ້ນ ໃບແຕ່ງດອງ ໃບແຕ່ງດອງ. ໃບແຕ່ງງານພີ່ນ້ອງ ໄປເອົາ ໃບແຕ່ງງານ ໄປແລ່ນເອົາໃບແຕ່ງງານ ໃບຂອບທອງເດ້ ເປັນໃບອະນຸມັດ ເປັນໃບຢັ້ງຢືນວ່າຊັ້ນຊະພີ່ນ້ອງເອີຍເນາະ. ຖືວ່າຄັນບໍ່ມີໃບນີ້ກໍຖືວ່າເປັນຜົວເປັນເມຍກັນ ຖືວ່າບໍ່ໄດ້ເດ້. ຫຼັງຈາກໄດ້ໃບນີ້ແລ້ວ ເຮົາເປັນສິດເປັນຜົວເປັນເມຍກັນເນາະ. ສະນັ້ນແຫຼະ ຜູ້ໃດຊິ ສົມມຸດວ່າສາວລີຊິປະບ່າວໄລເນາະ ຕ້ອງໄດ້ເສຍເງິນໃດ໋ບັດນີ້ນະ. ເສຍເງິນໃຫ້ບ່າວໄລ. ສົມມຸດບ່າວໄລຊິປະອັນສາວລີ ຊິຕ້ອງໄດ້ມາເສຍເງິນໃຫ້ສາວລີຕາມກົດໝາຍ ເພາະວ່າມື້ນັ້ນເຮົາໄດ້ອ່ານແລ້ວເນາະ. ຕາມກົດໝາຍຂອງຄອບຄົວພີ່ນ້ອງ ກໍຄືວ່າຖ້າມີການຢ່າກໍຈະມີການທີ່ວ່າເບິ່ງໃຫ້ມັນຖືກຕ້ອງຕາມກົດໝາຍພີ່ນ້ອງເນາະ. ຖືວ່າເປັນຜົວເມຍທີ່ຖືກຕ້ອງ ແລ້ວກໍໃບທະບຽນສົມລົດ ຫຼືວ່າຊັ້ນຊະພີ່ນ້ອງເອີຍເນາະ ທາງຝັ່ງໄທເຮົາວ່າ. ຈັ່ງໃດກໍລຸຍໆໄປນຳກັນພີ່ນ້ອງເນາະ. ມື້ນີ້ພວກເຮົາຫຼັງຈາກຄລິບ EP ທີ່ແລ້ວ ພວກເຮົາໄດ້ກິນເຂົ້າກິນນ້ຳແລ້ວ ກໍຈະໄດ້ເດີນທາງຕໍ່ພີ່ນ້ອງ. ອັນນີ້ກໍຄືພີ່ນ້ອງພໍ່ຕ້ອງເຫຼືອງ ແລ້ວກໍຖືວ່າສອງຄົນນີ້ກໍຖືວ່າຕ່າງຄົນຕ່າງທີ່ ເວົ້າຄວາມໝົດນະ ບໍ່ມີສຳມະໂນຄົວເລີຍດຽວນີ້ເນາະ. ໂດຍ ໂດຍ ບ່າວໄລກໍບໍ່ມີເລີຍພີ່ນ້ອງ ເພາະວ່າບ່າວໄລເພິ່ນເປັນຄົນລາວຢູ່ ແຕ່ສ້າງຄອບຄົວມາ ແລ້ວກໍເປັນຮ້າງເນາະ. ໂດຍເຈົ້າ. ຮ້າງມາຫຼາຍປີ. ສະນັ້ນຄອບຄົວເພິ່ນກໍໄປແຕ່ງງານໃໝ່ ແລ້ວກໍຂຶ້ນຮົ້ວໃໝ່ ຮົ້ວເກົ່າເພິ່ນກໍລົບລ້າງ. ສ່ວນບ່າວໄລນີ້ກໍເລ່ລ່ອນໄປຫາເງິນບ່ອນນັ້ນບ່ອນນີ້ພີ່ນ້ອງເອີຍ ຈົນມາພົບສາວລີ ກໍຖືວ່າເປັນເວລາ 10 ປາຍກວ່າປີ ຖືວ່າຢ່າຮ້າງຈາກຄູ່ເກົ່າເນາະ ຈາກເມຍເກົ່າ. ໂດຍ ແລ້ວກໍບໍ່ມີໃບອີ່ຫຍັງຕ່າງໆເລີຍພີ່ນ້ອງເອີຍ. ໂດຍ ໂດຍເຈົ້າ. ສະນັ້ນມາພົບກັນ ກໍບ່າວບຸນນຳກໍໄດ້ແລ່ນໃຫ້ທຸກຢ່າງເຂົາເຈົ້າຖືກຕ້ອງຕາມກົດໝາຍ. ຕອນນີ້ກໍຖືວ່າມີລາຍຊື່ຂຶ້ນເປັນສຳມະໂນຄົວຕົວເລກຢູ່ບ້ານໂພນທອງລະ. ຖືກຕ້ອງຕາມກົດໝາຍ. ສະນັ້ນແຫຼະພີ່ນ້ອງເອີຍ ລຸຍຈົນມາຮອດຈຸດນີ້ກໍຖືວ່າສົມຄວນເຕັມທີ່ພີ່ນ້ອງ. FC ທຸກທ່ານກໍເປັນຫ່ວງເປັນໃຍຕົວເຕັມທີ່ເນາະ. ພາບບັນຍາກາດໜ້າຈະເປັນແບບໃດ ພວກເຮົາພ້ອມເດີນທາງໄປນຳກັນເນາະທ່ານຜູ້ຊົມເນາະ ແລ້ວພົບກັນແຕ່ລະໄລຍະທ່ານຜູ້ຊົມເອີຍ. ພີ່ນ້ອງ ຕອນນີ້ເຮົາໄດ້ເດີນທາງ ກຳລັງເດີນທາງອອກເນາະ ເປັນເວລາຢູ່ 9 ໂມງກັບ 5 ນາທີເນາະ. 9 ຄ່ຳ 9 ຄູນ 9 ໂມງກັບ 6 ນາທີເດ້ ຈື່ໄວ້ເດີນ້ອງເດີ. ພໍໂມງລົດມັນບໍ່ຖືກພີ່ນ້ອງ ພໍມາໄຟໝົດແລ້ວກໍເລີຍແກະອອກ ມັນບໍ່ຖືກ. 9 ໂມງກັບ 6 ນາທີ ພວກເຮົາເລີ່ມເດີນທາງຂຶ້ນໄປເມືອງ ເພາະວ່າຕັ້ງແຕ່ເຊົ້າພວກເຮົາມາແລ່ນວຽກຢູ່ບ້ານ ຖືວ່າຈຳກາອີ່ຫຍັງຕ່າງ ກໍຖືວ່າຖືກຕ້ອງເນາະ ເອກະສານ ບັນດາເອກະສານຕ່າງໆ ຖືກຕ້ອງໝົດລະ. ພວກເຮົາກໍຈະໄດ້ຕໍ່ພີ່ນ້ອງ ບັດນີ້ຂຶ້ນໄປທາງເມືອງພຸ້ນເນາະ. ໂອ້ ມື້ນັ້ນຖ້າວ່າທາງບ້ານເນາະ ເພິ່ນເອົາກາມາກໍຈະແລ້ວແຕ່ມື້ນັ້ນແຫຼະ. ແຕ່ວ່າຄືວ່າແຫຼະພີ່ນ້ອງເອີຍ ມັນກໍບໍ່ເຄີຍມີຈັກເທື່ອງານແຕ່ງຂອງພີ່ນ້ອງເຜົ່າຕອງເຫຼືອງເຮົາ ບໍ່ຄິດວ່າມັນຊິງ່າຍແບບນີ້. ເພາະວ່າຂັ້ນເທິງເພິ່ນທຸກຂັ້ນເພິ່ນເຫັນອົກເຫັນໃຈ ແລ້ວກະໃຫ້ຄວາມສະດວກທຸກຢ່າງ ແຕ່ວ່າຄືທີ່ເຮົາເອົາກັນນີ້ມັນຍາກເດ້ພີ່ນ້ອງເອີຍ ຕ້ອງຫຼາຍຂັ້ນຕອນ ນັບແຕ່ການສູ່ຂໍ ໝັ້ນໝາຍ ແລ່ນເອກະສານ ໃບແຕ່ງງານອອກ ຫຍັງຕ່າງເດ້ພີ່ນ້ອງ. ອັນນີ້ເພິ່ນເຮັດບາດດຽວ ເພິ່ນລັດຂັ້ນຕອນເລີຍພີ່ນ້ອງເນາະ ຖືວ່າບໍ່ແມ່ນ 3 in 1 ແລ້ວບາດນີ້ ໜ້າຈະເປັນ 10 in 1 ພຸ້ນແຫຼະພີ່ນ້ອງເອີຍເນາະ 10 in 1 ພຸ້ນແຫຼະພີ່ນ້ອງ ແບບນີ້ນະ ກໍຖືວ່າບໍ່ເປັນຫຍັງ ຢ່າງໜ້ອຍກະໃຫ້ເຂົາເຈົ້າຮູ້ວ່າມັນເປີດຫູເປີດຕາຢູ່ທາງເມືອງເດ້. ຈັ່ງຊັ້ນແຫຼະພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງ ແລ້ວແລ້ວມາຮອດນີ້ເນາະ ກໍຖືວ່າເດີນທາງມາຮອດບ້ານ ບ້ານໂພນສະອາດເນາະ. ອັນນີ້ເປັນບ້ານເມຍເກົ່າເພິ່ນເດ້ພີ່ນ້ອງເອີຍ. ມີ FC ຫຼາຍທ່ານວ່າບໍ່ໃຫ້ເວົ້າເລື່ອງຜົວເລື່ອງເມຍເກົ່າ ມັນຄວາມຈິງເນາະນ້ອງເນາະ. ຄວາມຈິງເຮົາກໍຕ້ອງເວົ້າພີ່ນ້ອງເອີຍ. ອັນນີ້ຄື ແລ້ວສາວລີລາວກໍເວົ້າເອງ ຄວາມຈິງຄືຄວາມຈິງນະພີ່ນ້ອງ ເຮົາຊິປະຕິເສດອີ່ຫຍັງເນາະ. ວ່າບໍ່ໃຫ້ເວົ້າ ບໍ່ນຳເວົ້າ ມັນກໍຈຳເປັນ ມັນຄວາມຈິງເນາະ. ເຮົາກໍຕ້ອງໄດ້ເວົ້າ. ອັນນີ້ກໍຄືບ້ານຄອບຄົວເກົ່າເພິ່ນເນາະ ເປັນອະດີດ ເປັນອະດີດພີ່ນ້ອງເນາະ. ເຮົາຈະໄດ້ມາຖ່າຍຮູບ ແຕ່ວ່າເບິ່ງອັນ ມັນມີອັນຮູບຫຍັງກັບຮູບຫຍັງເກາະ. ມາ ໄປສາວລີ ລົງໄປເລີຍ ໄປຖ່າຍຮູບ ຖ່າຍຮູບ ມັນຈະມີ ເອົາເອກະສານໄປນຳເນາະ. ເຮົາຈະໄປເບິ່ງ ແລ້ວກໍໄປຖາມເຂົາເຈົ້າວ່າ ບ່າວບຸນນຳກໍລືມແລ້ວພີ່ນ້ອງເອີຍເນາະ ເພາະວ່າມັນແຕ່ງງານມາ 3-4 ປີແລ້ວ. ໄປ ເອົາໄປພຸ້ນເດີ. ຈັ່ງຊັ້ນແຫຼະພີ່ນ້ອງເນາະ. ເວລາຊິໄຂລົດແລ້ວເບິ່ງປະຕູ ເບິ່ງຂ້າງຫຼັງ ທາງຫຼັງ ຢ້ານມັນມີລົດມາຕຳ. ພີ່ນ້ອງເອີຍ ໄປຖ່າຍຮູບກ່ອນ ຖ່າຍຮູບແລ້ວກໍຄ່ອຍເດີນທາງຕໍ່ໄປພີ່ນ້ອງເນາະ. ອັນນີ້ເພິ່ນບໍ່ຖ່າຍຮູບເພິ່ນ ມາ ເຂົ້າມານ້ອງ. ພີ່ນ້ອງ ແລ້ວກໍ ເສຍດາຍວ່າ ຖ້າບໍ່ ຖ້າເພິ່ນບໍ່ ມາ ນັ່ງທ່ານີ້ກໍໄດ້ເນາະ ຫຼືວ່ານັ່ງທີ່ເອົາ ເພາະເພິ່ນກະເທີນຄາວຽກພີ່ນ້ອງເອີຍ ເພາະວຽກດ່ວນເພິ່ນກໍໄດ້. ໄປ ຖ້າເອົາ ມານັ່ງທ່ານີ້ເອົາ ມານັ່ງທ່ານີ້. ພວກນ້ອງນັ່ງນີ້ທ່າເດີ. ນັ່ງຖ້າພີ່ນ້ອງເອີຍ ເພາະວ່າເພິ່ນມີວຽກດ່ວນໆ ພີ່ນ້ອງເນາະ. ຈະຢູ່ນີ້ຖ້າແປັບໜຶ່ງ. ຖືວ່າຕອນນີ້ກໍຖືວ່າລ້າງຮູບເປັນທີ່ຮຽບຮ້ອຍເນາະເອື້ອຍເນາະ. ຊຸດ 50 ພັນ ພີ່ນ້ອງເອີຍ. ອັນນີ້ຮູບຂອງບ່າວໄລ. ໂອ້ ພີ່ນ້ອງເອີຍ ຫົວບົງຮຽງເດ້ພີ່ນ້ອງເອີຍ ພຸ້ນ ສາວລີ. ໂອເຄ ໄປ ມານີ້ເດີເອື້ອຍເດີ ຂອບໃຈຫຼາຍ. ໄປເດີແມ່ເດີ ກັບກ່ອນ. ເພິ່ນຮູ້ກັນພີ່ນ້ອງເອີຍ ເພາະວ່າເປັນພີ່ນ້ອງຕອນສ້າງຄອບຄົວຢູ່ພີ້ເນາະ ຕອນເກົ່າພີ້ ພີ່ນ້ອງເອີຍ. ເພິ່ນກໍເລົ່າປະຫວັດໃຫ້ຟັງອີ່ຫຍັງຕ່າງ ເມື່ອກ່ອນເພິ່ນບໍ່ໄດ້ເປັນແນວນີ້ພີ່ນ້ອງ ເພິ່ນເປັນຄົນດີ ເປັນຄົນຜູ້ຈົບຜູ້ງາມພີ່ນ້ອງເອີຍ. ຈົນໄດ້ໄປເປັນນັກຮ້ອງຢູ່ທາງວົງດົນຕີໜຸ່ມໂກສິນພີ່ນ້ອງ ຢູ່ເປັນ 5 ປີພຸ້ນເດ້. ແລ້ວກໍດຽວເຮົາຈະໄດ້ເລົ່າປະຫວັດໃຫ້ຟັງ. ໄປ ຂຶ້ນລົດເລີຍເນາະ. ອັນນີ້ມ້ຽນໄວ້ ຮູບພວກນ້ອງເດີ. ອັນນີ້ຮູບຜູ້ຊາຍ ອັນນີ້ຮູບຜູ້ຍິງ. ງາມບໍ່? ເບິ່ງດູຮູບຕົວເອງນະ ເຄີຍເຫັນບໍ່? ຄັ້ງແລກບໍ່ ທີ່ເຫັນຮູບຕົວເອງບໍ່? ໂອ້ ງາມເນາະ. ງາມ. ໂອ້ ໄປຂຶ້ນລົດບາດນີ້. ເດີນທາງຕໍ່ໄປ ຍັງຊິໄດ້ໄປຊື້ຢາພີ່ນ້ອງເອີຍ. ຊື້ຢາໃຫ້ເພິ່ນກ່ອນ. ຊີ້ແຫຼະພີ່ນ້ອງເອີຍ ໄດ້ໜຶ່ງຢ່າງອັນໜຶ່ງຈັ່ງຊີ້ແຫຼະ. ຢາກໍຢູ່ໝໍ້ນີ້ ເປັນຢາ ດຽວນີ້ມັນຍັງເປັນຫວັດເປັນໄອຢູ່ເນາະ. ນີ້ເງິນກໍອອກໄປຕື່ມແລ້ວ 100,000 ກີບ. ໂທ້ ພີ່ນ້ອງເອີຍ ຈັ່ງຊີ້ເດ້ນ້ອງ ເຕີມນ້ຳມັນ 500,000 ຮູບ 100,000 ເປັນຫົກ ແລ້ວກໍກິນເຂົ້າ 140,000 ເປັນຢູ່ 740,000 ແລ້ວບັດນີ້ນະ. ໂອ້ໂທ້ ເງິນ 2,000 ບາດໃກ້ຈະໝົດແລ້ວພີ່ນ້ອງເອີຍ. ແລ້ວບໍ່ຮູ້ວ່າຈະໃຊ້ຈ່າຍຫຍັງຕື່ມແດ່. ມັນກໍຕໍ່ໄປຈັ່ງຊີ້ລະພີ່ນ້ອງ ຊ່ວຍກັນກໍໄດ້ຊ່ວຍໄປຈັ່ງຊີ້ລະ. ຫວັງວ່າເຂົາເຈົ້າຈະຫຼຸດພົ້ນໃນຕໍ່ໜ້າ ເຂົາເຈົ້າຈະດຸໝັ່ນເຮັດວຽກເຮັດງານເນາະ. ນ້ອງເຂີຍຄົງຈະບໍ່ເຮັດໃຫ້ອ້າຍເສຍໃຈເນາະ. ໂອ້ ບໍ່ເສຍໃຈລະ. ຕ້ອງດຸໝັ່ນເດີ ນັ້ນນີ້ແຫຼະຄວາມທຸ່ມເທຂອງອ້າຍນະ ຢາກໃຫ້ນ້ອງເຫັນຈັ່ງຊີ້ແຫຼະ. ນີ້ອ້າຍຫັນໄຫນ? ຢ່ານະ ນີ້ ນີ້ ຫັນນີ້ ຫັນນີ້ເບິ່ງ ເອົາ ຢ່າງຂີ້ຮ້າຍກໍຕ້ອງເອົາໄປລະ ຈັກ 100,000 ກ່ອນ ກົວໄວ້. ສາວລີຢູ່ນີ້ຫາກໍໄດ້ ນ້ອງຢູ່ນີ້ຫາກໍໄດ້ເດີ ມາຖ້າລົງລົດລະ. ນ້ອງເອີຍ ຈັ່ງຊັ້ນແຫຼະພີ່ນ້ອງເນາະ ຊື້ຢາກ່ອນ ຊື້ຢາແລ້ວກະຫາກິນຢາ ແລ້ວກະເດີນທາງພົບກັນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງເນາະ ແລ້ວກໍໄດ້ມາຊື້ຢາທິບຟີບ ນີ້ພີ່ນ້ອງ ເປັນຢາໄທເຮົາເດ້ເນາະ ຢາທິບຟີບ ເພາະວ່າສາວລີອາການລາວຈະເປັນໄຂ້ເປັນໄອເນາະ ເປັນຫວັດເປັນໄອ ແລະເປັນໄຂ້ ນ້ຳມູກໄຫຼພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງ. ເທົ່າໃດ? ຖືກຢູ່ 50,000 ນ້ອງເອີຍ. ເອົາໃຫ້ສາວລີກິນເລີຍ ເອົາກິນເທື່ອລະເມັດເດີ. ກິນເທື່ອລະເມັດ ນ້ຳ ກິນໃສ່ໄດ້ ກິນເທື່ອລະເມັດເດີ. ເອົາ ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສາວລີເພິ່ນກໍກິນຢາແລ້ວເມົາເນາະ ຫຼັບ ນອນຊັ້ນນັ້ນແຫຼະ. ໄດ້ບໍ່? ບໍ່ ນ້ອງຫຍັບອອກຕື່ມ ນີ້ນະ ແລ້ວໃຫ້ມັນໝູນຂາເບື້ອງດຽວ. ໂອ້ ຊີ້ມັນກໍໝູນຂານີ້ມັນກໍເຈັບ. ເອົາ ນ້ອງຫຍັບອອກໄປ ເອົາໄປ ເຈົ້າ ອັນນີ້ເອົາລົງໄປລຸ່ມແມ່ ອັນນີ້ນະ ກອກນ້ຳນະ. ອັນນີ້ປານກໍໄດ້ ປານກໍໄດ້. ນອນໃຫ້ມັນໄດ້ຂາດຽວ. ແນວໃດຊິສະບາຍກໍເຮັດເອົາ. ສະບາຍແລ້ວບໍ່ບັດນີ້? ໄດ້ແລ້ວເນາະ ໄດ້ແລ້ວບໍ່? ໄດ້ແລ້ວອ້າຍ. ໄດ້ແລ້ວອ້າຍ. ເອົາສຸດໆ ນ້ອງເອີຍ ຮັກເອົາແຫຼະ. ພີ່ນ້ອງເອີຍ ທາງກໍດີແລ້ວແຫຼະບັດນີ້ນະ. ແຕ່ນີ້ຮອດນ້ຳປຸ້ຍເນາະ ຄືວ່າທາງປູຢາງໝົດແລ້ວພີ່ນ້ອງເນາະ ສະດວກສະບາຍແລ້ວ. ແລ້ວແຕ່ວ່າບັນຫາແຕ່ຂຶ້ນໄປຫາໄຊຍະນີ້ເນາະ ຖືວ່າທາງຍາກເດ້ພີ່ນ້ອງເອີຍ. ຈັ່ງໃດກໍເດີນທາງໄປກັນພີ່ນ້ອງເນາະ. ເມື່ອກ່ອນເຂົາເຈົ້າອອກມາທາງນີ້ເດ້ ອອກມາທ່ຽວຊອດພຸ້ນຊອດພີ້ບ້ານນີ້ເຂົາໜ້ອຍ ແຕ່ດຽວນີ້ບໍ່ໄດ້ໄປທ່ຽວແລ້ວ ມີຫ້ອງມີເຮືອນມີບ້ານມີເມືອງເປັນຂອງຕົວເອງລະ ບາດນີ້ເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ຖືວ່າຕອນນີ້ເຮົາໄດ້ມາຮອດຢູ່ພີ້ແລ້ວພີ່ນ້ອງເນາະ ຢູ່ທາງສຳນັກງານເມືອງພຽງເປັນທາງການແລ້ວພີ່ນ້ອງ. ຕອນນີ້ເວລາ 10 ໂມງກັບ 53 ນາທີ. ໂອ້ ເກືອບຮອດ ຍັງແຕ່ 7 ນາທີຈະຮອດ 11 ໂມງເນາະ. ສະແດງເຮົາອອກມາແຕ່ພຸ້ນ 9 ໂມງ ຖືເທົ່າໃດເນາະ 9 10 11 ເກືອບ 2 ຊົ່ວໂມງກວ່າ. 9 ໂມງ 6 ນາທີ. 9 ໂມງ 6 ນາທີເນາະ ເຮົາອອກແລ້ວເນາະ. ອອກມາແລ້ວ. ພີ່ນ້ອງເອີຍ ທາງເຂົ້າມັນເຂົ້າທາງໃດລືມໄປລະ ໜ້າຈະເຂົ້ານີ້ແຫຼະ. ແຕ່ມັນເຂົ້ານີ້ ນ້ອງບໍ່ໄດ້ເຄີຍເຂົ້າມາຈັກເທື່ອຕິ? ໂດຍ ເຈົ້າ ນ້ອງບໍ່ໄດ້ເຄີຍມາຈັກເທື່ອ. ນີ້ ຫ້ອງວ່າການປົກຄອງເມືອງພຽງເນາະ. ທາງອອກທາງເຂົ້າແມ່ນທາງໃດເນາະພີ່ນ້ອງເອີຍ? ໜ້າຈະໄປທາງນີ້ແຫຼະ ເພາະວ່າແລ່ນ ເຄີຍມາແລ່ນໃບອັນນັ້ນເນາະ ໃຫ້ທາງລູກໆ ໃບຍົກຍ້າຍຕອນທີ່ເຂົ້າໂຮງຮຽນ ຈົນໄດ້ມາແລ່ນຮອດພີ້ເດ້ພີ່ນ້ອງເອີຍເນາະ. ແຕ່ວ່າບໍ່ສຳເລັດຍ້ອນເຂົາເຈົ້າເລືອກເອງເນາະ. ນີ້ແຫຼະ ມາຢືນໃນນີ້ ເຂົ້າໄປໃນນີ້ ແຕ່ວ່າເຮົາຊິອອກມາພີ້ ບັດນີ້ຫ້ອງການພາຍໃນເຂົາເຈົ້າແບ່ງ ແຕ່ວ່າເຮົາຂ້າມຂັ້ນນະພີ່ນ້ອງ ແທ້ຈິງມັນກະອີ່ຫຍັງຕ່າງ ແຕ່ວ່າເຮົາສຳເລັດແລ້ວ ເຮົາອອກມາເອົາໃບຢູ່ນີ້ເລີຍ. ນີ້ຄືຫ້ອງການພາຍໃນພີ່ນ້ອງເອີຍເນາະ ຢູ່ນີ້ ເບິ່ງວ່າເຮົາຊິສຳເລັດບໍ່ມື້ນີ້ນະ ຫຼືວ່າຈັ່ງໃດ. ນີ້ແຫຼະ ຫ້ອງການພາຍໃນເມືອງພຽງເນາະ. ເພິ່ນຢູ່ບໍ່? ໂອ້ ພີ່ນ້ອງ ຢ້ານແຕ່ ມີຄາວຽກແຫຼະມື້ນີ້ນະ ຢ້ານ ເພາະວ່າມີທາງພັນລະຍາຂອງທາງທ່ານຮອງເຈົ້າເມືອງ ທ່ານຄຳພັນ ຄຳພູບົວ ພີ່ນ້ອງເອີຍ ເພິ່ນກໍໄດ້ເສຍຊີວິດເນາະ ມື້ວານນີ້. ນ້ອງເອີຍ ອັນນີ້ເອົາໄປ ລີ ຮອດແລ້ວເດີນ້ອງ ລຸກ ຢືນ ຢືນ ຢືນຂຶ້ນ ລຸກ ລຸກມາ ລຸກມາ ຮອດແລ້ວ. ເບິ່ງ ຫວີຜົມເດ້ ຊ່າງຫວີບໍ່? ບໍ່ຖ້າ ມັດດີໆ ພໍໄດ້ເຂົ້າຫ້ອງການແລ້ວເດ້ບັດນີ້. ເງິນນີ້ກະເພິ່ນໜ້າຈະບໍ່ເອົາດອກ ເພາະຈະໃຫ້ອັນ ອີຫຍັງເກາະ ພີ່ນ້ອງເອີຍ ເພາະວ່າໃຫ້ນະໂຍບາຍ ເປັນຄອບຄົວພິເສດ ເປັນຄູ່ພິເສດ ພີ່ນ້ອງເອີຍ ນະໂຍບາຍເພິ່ນຈະບໍ່ເອົາ. ສ່ວນຍິງໆຍ່ອຍໆ ຖ້າຮອກແຕ່ຮູບ ແຕ່ມາແຕ່ພຸ້ນ ເຮົາໄດ້ໃຊ້ຈ່າຍແທ້ ພີ່ນ້ອງເອີຍ. ຄືວ່າແຫຼະເນາະ ແຕ່ວ່າຄັນເສຍເງິນແທ້ໆ ຄັນໄລ່ຕາມເສຍເອກະສານນັ້ນຫຼາຍເດ້ເນາະ. ກໍຖືວ່າສະເພາະເອກະສານ 10 ຊຸດນີ້ຖືກຢູ່ລ້ານກີບແລ້ວເດ້ ຊຸດລະແສນເດ້. ອັນນັ້ນແຫຼະ ໄດ້ແລ້ວບໍ່? ໄປລົງບັດນີ້ ລົງໄປຫັ້ນ ອາດຈະພາໄປ. ພີ່ນ້ອງເອີຍເນາະ ມາຮອດມາເຖິງກັນແລ້ວ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ຈະໄດ້ລົມວຽກກັນກ່ອນເນາະ ເພາະມັນບໍ່ເປັນເຂດສາທາລະນະເດ້ພີ່ນ້ອງເອີຍເນາະ. ຖືວ່າສຳເລັດແລ້ວເດ້ເນາະ ຕອນນີ້ເພິ່ນກຳລັງໄປຕິດຮູບພີ່ນ້ອງເນາະ ເພາະວ່າເພິ່ນຈະມາໃສ່ຂອບອີ່ຫຍັງໃຫ້ຕ່າງໆເນາະພີ່ນ້ອງເອີຍ ຖືວ່າສຳເລັດໄປ. ໂອ້ ພີ່ນ້ອງ ດີອົກດີໃຈ ຖືວ່າຄູ່ອື່ນນີ້ຈະໄດ້ໃບແຕ່ງງານກ່ອນ ຈະມາແຕ່ງງານ ຄູ່ນີ້ແຕ່ງງານກ່ອນ ຈຶ່ງໄດ້ມາໃບນຳຫຼັງ ພີ່ນ້ອງເອີຍ. ກໍຖືວ່າຂອບອົກຂອບໃຈທາງພາກລັດຂັ້ນເທິງທຸກຂັ້ນເນາະ ທີ່ເພິ່ນໃຫ້ຄວາມສຳຄັນພີ່ນ້ອງ ໃຫ້ຄວາມສຳຄັນ ແລ້ວກໍເບິ່ງແຍງເຂົາເຈົ້າຈົນບາງຢ່າງຈົນໄດ້ຂ້າມເລີຍພີ່ນ້ອງເນາະ. ຈັ່ງຊັ້ນແຫຼະ ກໍຖືວ່າຍ້ອນຄວາມເປັນຫ່ວງເປັນໃຍ ສາລີບັດນີ້ກະຕັ້ງໜ້າຕັ້ງຕາເດ້ ເປັນເມຍທີ່ດີຂອງຜົວ ຜົວກໍເປັນຜົວທີ່ດີຂອງເມຍ. ໂດຍ. ຊ່ວຍກັນສ້າງ ຊ່ວຍກັນສາບັດນີ້ ພາກລັດຂັ້ນເທິງເພິ່ນຈັ່ງຊີ້ແຫຼະນ້ອງເອີຍ. ຜູ້ອື່ນນີ້ເຂົາບໍ່ເຮັດແນວນີ້ໄດ໋ ໄດ້ເສຍເງິນເສຍຄຳ ຄ່າເອກະສານອີ່ຫຍັງຕ່າງ ທາງໄທເຮົານີ້ເພິ່ນບໍ່ໄດ້ຄິດຫຍັງເລີຍ ຄິດເຫັນວ່າດີໃຈທີ່ສາວລີໄດ້ອອກມາຈາກປ່າ ອອກມາຈາກເປັນຄົນລາວຄົນເມືອງເຮົາແລ້ວ ແລ້ວກໍດີໃຈທາງນ້ອງເຂີຍເພິ່ນຕັດສິນໃຈເອົາແທ້ຫັ້ນນະ. ຈັ່ງຊັ້ນແຫຼະ ເຮົາກໍສູ້ໄປດ້ວຍກັນເນາະ ສູ້ຕໍ່. ຈັ່ງຊັ້ນລະພີ່ນ້ອງ ລໍຖ້າເບິ່ງໃບຂອງເພິ່ນບັດສຳເລັດ. ຕອນນີ້ເພິ່ນໄປຕິດຮູບ ແລ້ວກໍໄປເຂົ້າຫ້ອງໜຶ່ງຕ່າງຫາກພີ່ນ້ອງ ເພາະຈະເປັນໃບທີ່ວ່າໃບງາມເດ້ພີ່ນ້ອງ ໃບໜາເນາະ. ເອົາ ຈັ່ງຊັ້ນລະພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ຖືວ່າຕອນນີ້ຖືວ່າສຳເລັດພີ່ນ້ອງ ໃບແຕ່ງງານ. ໂອ້ໂຫ ດີໃຈບໍ່? ໂອ້ ດີໃຈ. ສຳພາດເດ້ພີ່ນ້ອງເອີຍນີ້ເນາະ. ໂທ້ ນີ້ ເອົາ ລາວລອງໄຂເບິ່ງດູ ໄຂເບິ່ງດູພີ່ນ້ອງເອີຍ. ນີ້ໃບແຕ່ງງານຖືກຕ້ອງຕາມກົດໝາຍແລ້ວບາດນີ້ເນາະ. ໂອ້ ຂອບທອງດີນັກພີ່ນ້ອງເອີຍ. ຈົດທະບຽນກໍຢູ່ນີ້ ຢ່າຮ້າງກໍຢູ່ນີ້ເດ້ເນາະ ແຕ່ວ່າບໍ່ໃຫ້ມີແລ້ວ ອັນທີ່ວ່າຈະມາຢ່າຮ້າງນະເນາະ. ນີ້ພີ່ນ້ອງເອີຍ ສຳເລັດ. ນີ້ ລີມານີ້ ມາຢືນຮຽງກັນນີ້ ຈັບໃຫ້ອ້າຍເບິ່ງແດ່ ຈັບໃຫ້ FC ເບິ່ງແດ່. ນີ້ ເອົາ ຈັບຊື່ເດີ ນີ້ ຈະອ່ານໃຫ້ຟັງ. ນີ້ ສຳເລັດພີ່ນ້ອງເອີຍເນາະ ທ້າວທອງໄລ ວັນນາລີ ແລ້ວກໍທາງນາງລີ ນຳສະຫວ່າງ. ນີ້ ພີ່ນ້ອງເອີຍ ນີ້ ຖືວ່າສຸດຍອດ. ຖ່າຍຮູບເດີ ຖ່າຍຮູບ ຖ່າຍຮູບ. ນີ້ ເບິ່ງເດີ ບໍ່ເຫັນຫ້ອງພາຍໃນເນາະ. ຈັ່ງຊັ້ນລະພີ່ນ້ອງ ເດີນທາງກັນເນາະ. ເມື່ອກີ້ກໍແວ່ຖ່າຍຮູບແດ່ພີ່ນ້ອງ ກໍຖືວ່າສຳເລັດ. ໄປ ຂຶ້ນລົດບັດນີ້ ກັບບ້ານກັບເມືອງກັນ. ຂຶ້ນລົດເລີຍເນາະ. ນີ້ ສຳເລັດໄປແລ້ວ. ໂອ້ຍ ພີ່ນ້ອງດີໃຈເນາະ ດີໃຈ ດີໃຈ. ນີ້ ສຳເລັດໄປພີ່ນ້ອງ ເປັນຜົນສຳເລັດອັນຍິ່ງໃຫຍ່. ຂອບບຸນຂອບຄຸນນຳທຸກພາກສ່ວນ ທາງພາກລັດຂັ້ນເທິງ ເພາະວ່າເຫັນບໍ່ ມາປຶບນີ້ ເພິ່ນເຂົາເຈົ້າປະສານປະກ່ອນແລ້ວເດ້ ວ່າເຮົາຊິມາ ເຫັນບໍ່ ທຸກຢ່າງງ່າຍ ລຽບງ່າຍເລີຍ. ເພິ່ນເຮັດປັບໆ ປົກກະຕິນີ້ບັກຍາກເດ້ພີ່ນ້ອງເນາະ ຕ້ອງມັນຕາມແຕ່ລະຂັ້ນຕອນ. ແຕ່ອັນນີ້ເປັນ ຄືວ່າແຫຼະ ສາວລີເປັນຄົນຂອງພາກລັດພີ່ນ້ອງເອີຍ. ເຊື່ອແລ້ວບໍ່ບັດນີ້ວ່າສາວລີເປັນຄົນຂອງພັກຂອງລັດນະ? ໂດຍ. ນ້ອງເຊື່ອແລ້ວແມ່ນບໍ່? ມາປຸບກໍແລ້ວປັບເລີຍເນາະ. ໂດຍ ເຊື່ອໝັ້ນແຮງ. ຄັນແມ່ນຜູ້ອື່ນນີ້ ນ້ອງຄິດວ່າຊິງ່າຍແບບນີ້ບໍ່? ໂອ້ ບໍ່ງ່າຍສ່ຳນີ້ໄດ໋. ບໍ່ງ່າຍເນາະ. ກໍສາວລີກໍໂຊກດີພີ່ນ້ອງເອີຍ ທີ່ມີຜົວທີ່ດີເນາະ. ມີຫຼາຍຄົນ ມີພໍ່ມີແມ່ ມີພາກລັດຂັ້ນເທິງທຸກຂັ້ນເນາະ ມີ FC ທາງນອກທາງໃນທີ່ໄດ້ອຸ້ມຊູຊ່ວຍເຫຼືອ. ບັດນີ້ສາວລີກໍຊິໄດ້ຕັ້ງສັ່ງສອນນ້ອງເດີ ແນວນີ້ເດີ ຕັ້ງສັ່ງສອນກັນນີ້ແຫຼະຊະເນາະ. ໂດຍ ໂດຍ. ທີ່ຜ່ານມາອ້າຍກໍບໍ່ທັນໄດ້ເວົ້າ ເພາະວ່າເຮົາບໍ່ໄດ້ໃບອີ່ຫຍັງຖືກຕ້ອງຕາມກົດໝາຍເນາະ. ຕອນນີ້ຖືກແລ້ວ ໃຫ້ນ້ອງເຂົ້າໃຈຈັ່ງຊີ້ ນ້ອງກັບຜົວນ້ອງຈະເປັນຜົວເມຍດຽວກັນບາດນີ້ ຜູ້ອື່ນຈະມາແຈະນ້ອງບໍ່ໄດ້ ແລະນ້ອງກໍຊິໄປແຈະຜູ້ອື່ນບໍ່ໄດ້. ຄັນເລື່ອງແຈະນີ້ ຄັນວ່າໄປແຈະຜູ້ອື່ນແລ້ວ ເຂົາຈະຈັບມາຫ້ອງການອັນນີ້ ອັນນີ້ແລ້ວເຂົາມາມັດອັນໃສ່ໂສ້ນະ ແລ້ວກໍໄປຂັງຢູ່ຄຸກເລີຍ. ສະນັ້ນແຫຼະ ບັດນີ້ນ້ອງຊິໄປໃສ ນ້ອງຕ້ອງບອກຜົວ ບອກອ້າຍ ຄືອ້າຍວ່າແຫຼະ ຜົວບໍ່ຖ້າບອກ ໄປທາງໃດໄປນຳກັນ ແຕ່ວ່າສອງຜົວເມຍນ້ອງຕ້ອງມາບອກອ້າຍ ວ່າຊິໄປຫຍັງ ພາກັນຫຍັງ ດີຫຼືຮ້າຍຕ້ອງມາບອກອ້າຍໝົດເດີ. ບໍ່ແມ່ນວ່າ ໂດຍ ບໍ່ແມ່ນວ່າອ້າຍກຳກັບນ້ອງ ເພາະວ່າ ໂດຍ ອ້າຍເປັນຫ່ວງຈັ່ງຊີ້ແຫຼະ ທຸກຢ່າງ ຄືນ້ອງເຫັນນີ້ແຫຼະ ການໄປການມາທຸກຢ່າງອ້າຍຕ້ອງບໍລິຫານ. ສະນັ້ນແຫຼະ ໂດຍ ຄວາມເປັນຫ່ວງເປັນໃຍ ຖ້າວ່າຜູ້ນ້ອງເກີດຫຍັງຂຶ້ນມາ ເສຍໜ້າເສຍຕາແມ່ນອ້າຍ ໂດຍ ຜູ້ຮັບຜິດຊອບແມ່ນອ້າຍເດ້. ສະນັ້ນແຫຼະ ອ້າຍໃຊ້ໂອກາດນີ້ສອນ ຈະໄປໃສຕ້ອງໄປນຳກັນ. ສາວລີບໍ່ຕ້ອງເຮັດຄືຕອນຕົວເອງບໍ່ມີຜົວໃດ໋ ບັດນີ້ນະ ໄປໃສຕ້ອງໄປນຳກັນ ເຫັນບໍ່? ມື້ນັ້ນນ້ອງລັກໄປກັບອີຕິກຫັ້ນນະ ຜົວໄຫ້ ນີ້ ຜົວຄິດຮອດ ຜົວເປັນຫ່ວງ. ຄັນແມ່ນອ້າຍນະ ຄັນແມ່ນອ້າຍແທ້ ໂອ້ ໄປແນວນັ້ນແທ້ ຄັນເອື້ອຍນົກໄປແນວນັ້ນແທ້ ອ້າຍເອີ້ນພໍ່ເອີ້ນແມ່ມາເວົ້າກັນເລີຍ ອ້າຍນະ ອ້າຍບໍ່ເອົາແນວນັ້ນນະ. ສະນັ້ນແຫຼະ ບັດນີ້ປ່ຽນເດີ ຟັງຄວາມອ້າຍ. ບັດນີ້ ນັບແຕ່ນີ້ຕໍ່ໄປເຮົາໄປບ້ານແລ້ວ ເຮົາກໍຊິໄດ້ໄປເລີ່ມຕົ້ນຖາງສວນເນາະ ຕົ້ນໂຕໃດທີ່ວ່າຍັງບໍ່ທັນຖາງຫັ້ນນະ. ເພາະວ່າເຮືອນເພິ່ນມາປຸກໃຫ້ແລ້ວມື້ນີ້ນະ ພີ່ນ້ອງ ພໍດີມື້ນີ້ເລີຍ ມື້ນີ້ເນາະ ກົງກັບມື້ວັນທີ 24 ເນາະ ເດືອນ 3 ປີ 2024 ພີ່ນ້ອງ. ແຕ່ການລົງຄລິບນັ້ນກໍຈະຊ້າ ໄດ້ທັງໃບແຕ່ງງານ ໄດ້ທັງເຮືອນ ບັດນີ້ນີ້ ເຮືອນກໍຊິໄດ້ ເພິ່ນເລີ່ມລົງມືແລ້ວເດ້ພີ່ນ້ອງເອີຍ. ດີໃຈ. ສະນັ້ນແຫຼະ ອ້າຍກໍຊິບອກຊິສອນນ້ອງສ່ຳນັ້ນ ຄັນວ່າເວົ້າຫຼາຍກັບຜູ້ໃຫຍ່ແລ້ວເນາະ ມັນກໍຊິຄຽດກັນແຫຼະ. ໂດຍ ໂດຍ. ເຂົ້າໃຈເອົາ ເວົ້ານ້ອຍໆ ເຂົ້າໃຈຫຼາຍເອົາ. ແຕ່ວ່າອັນນີ້ແຫຼະກໍສ່ວນນ້ອງເຄີຍຄືກັນ. ໂດຍ ບາງຢ່າງທີ່ມັນ ຄືວ່າແຫຼະ ຄືອ້າຍເຄີຍບອກນ້ອງແຫຼະ ເພິ່ນມັນ ເຂົາເຈົ້າຫາກໍອອກສູ່ສັງຄົມເນາະ. ໂດຍ ຄ່ອຍບອກຄ່ອຍສອນເອົາ ຖືວ່າໄດ້ສ່ຳນີ້ກໍຖືວ່ານາງກໍຖືວ່າດີແລ້ວ ເຫັນບໍ່ ດີກວ່າບາງຄົນເນາະ. ບາງຄົນກໍປ່ຽນແປງຕົວເອງບໍ່ໄດ້ອີ່ຫຍັງເທື່ອ ແຕ່ວ່າອັນນີ້ກໍຍ້ອນວ່າເພິ່ນກໍອອກມາໃໝ່ ເຮົາກໍພັດທະນາໄປ ບໍ່ເປັນຫຍັງ. ນ້ອງຈັ່ງໃດກໍຢາກຖາມໄດ້ລະບອກອ້າຍ ຢາກຮູ້ຫຍັງລະຖາມອ້າຍ. ແລ້ວກໍສຳຄັນລະສອງຄົນເຮົານີ້ແຫຼະ ເຮົາເປັນຄົນໃນເມືອງກ່ອນລະເດ້ເນາະ. ໂດຍ. ເຮົາຈະໄດ້ປຶກສາຫາລືກັນອີ່ຫຍັງຕ່າງ ບາງເທື່ອເພິ່ນກໍຄິດວ່າເພິ່ນວ່າເຮັດຖືກ ແຕ່ມັນບໍ່ຖືກຕາມຮີດຕາມຄອງນະ. ສຳຄັນລະຮີດຄອງປະເພນີເດີນ້ອງລີເດີ. ສູ້ຊົນໄປດ້ວຍກັນ. ເບິ່ງອັນນັ້ນເອົາໄວ້ໃສລະ ເອົາໄວ້ດີໆ ຢ່າໃຫ້ແຕກເດີ. ນັ້ນແຫຼະເນາະ. ພີ່ນ້ອງເອີຍ ຈັ່ງຊັ້ນແຫຼະພີ່ນ້ອງ ອັນນີ້ກໍຄືຄວາມພູມໃຈ ແລະກໍຜົນສຳເລັດອັນຍິ່ງໃຫຍ່ທີ່ບ່າວບຸນນຳຄິດ ແລະກໍຕັ້ງໃຈໄວ້ພີ່ນ້ອງ. ໃນທີ່ສຸດມາກໍຮອດຈຸດນີ້ ແລະເຊື່ອແນ່ວ່າ FC ທຸກທ່ານຄົງຈະພໍໃຈ ແລະຍິນດີກັບສາວລີ ແລະກໍພູມໃຈ ແລະກໍດີໃຈກັບຄວາມທຸ່ມເທຂອງບ່າວບຸນນຳຈົນມາເຖິງທຸກວັນນີ້ເນາະ ແລະກໍພູມໃຈທີ່ພັກລັດຂັ້ນເທິງບໍ່ປະບໍ່ຖິ້ມ ແລະກໍ FC ທຸກທ່ານເນາະ ທີ່ເພິ່ນເປັນຫ່ວງເປັນໃຍ. ນີ້ລົດຄັນນີ້ເດ້ ຖືວ່າມາຮັບເອົາອັນພວກນ້ອງໄປອັນນັ້ນນະນ້ອງ. ໂດຍ ໂດຍ ໂດຍ. ນີ້ ຖືວ່າໄປຮັບເອົາອັນ ນ້ອງຈຳໄດ້ຢູ່ຕົວຄັນນີ້ນະ. ອັນນີ້ແຫຼະເປັນລົດຂອງລັດເດ້ນ້ອງ ອັນນີ້ແຫຼະພີ່ນ້ອງ. ໂດຍ ໂດຍ ທີ່ເຂົາເຈົ້າມາ ໄປຮັບເອົາໄປສະແດງອັນງານບຸນສ້າງ ງານຫຍັງຕ່າງ ແລ້ວກໍມາຮັບເອົາ ແລ້ວມາຮ່ວມງານກັບຄັນນີ້ເດ້ພີ່ນ້ອງເອີຍ. ບໍ່ຮູ້ວ່າທະບຽນອັນໃດ ໄປເບິ່ງ. ອັນນີ້ຖືວ່າເປັນລົດຂອງຫ້ອງການຂອງລັດເລີຍພີ່ນ້ອງເນາະ ຖືວ່າໄປຮ່ວມງານຂອງສາວລີ ກໍຖືວ່າເປັນລົດຂອງລັດແນ່. ແມ່ນແທ້ 0020 ແນ່ ແມ່ນແຫຼະເນາະ ຈື່ໄດ້ ຈື່ໄດ້ ແມ່ນແຫຼະ ຄັນນີ້ແຫຼະແນ່ນອນ ນີ້ 0020 ພີ່ນ້ອງເອີຍ. ດຽວໄປຮ່ວມງານເນາະ ໃນທີ່ສຸດເຮົາກໍມາຮອດມື້ນີ້. ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.